ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ສະຖານີລົດໄຟຢູ່ໜອງຄາຍ, ກຳລັງຈະເດີນທາງເຂົ້າກຸງເທບ ແລ້ວກໍຈະລົງໄປທີ່ພັດທະຍາ. ເວົ້າງ່າຍໆກໍຄືເຮົາຈະໄປທ່ຽວຢູ່ປະເທດໄທເນາະ, ກໍຄືພັກຜ່ອນຢ່ອນໃຈ. ຄືເຮົາຈະທ່ຽວດ້ວຍງົບ 10,000 ບາດເນາະ, ກໍຄືງົບ 10,000 ບາດ ຈະທ່ຽວໃຫ້ປະຢັດທີ່ສຸດ. ອັນນີ້ບໍ່ແມ່ນ challenge ບໍ່ແມ່ນຫຍັງ, ແຕ່ວ່າງົບມັນມີເທົ່ານີ້ເນາະ, ແຕ່ວ່າເຮົາຈະທ່ຽວໃນຊ່ວງທີ່ມັນເມື່ອຍຫຼາຍເນາະ, ຊ່ວງທີ່ຕິດຕາມຂ່າວທີ່ເຂົາຕິດຕາມຜ່ານມາ ຖືວ່າເມື່ອຍຫຼາຍ ແລ້ວກໍພັກຜ່ອນບໍ່ພຽງພໍ. ຕອນນີ້ສຽງກໍຍັງແຜ່ວ ແທບຈະບໍ່ມີສຽງ. ຫຼາຍຄົນກໍຢາກໃຫ້ພັກຜ່ອນ, ຫຼາຍຄົນກໍເຊີນຊວນໃຫ້ມາທ່ຽວປະເທດໄທ. ເຮົາກໍຕັດສິນໃຈໄປແລກເງິນມາແຕ່ 10,000 ບາດ. ທີ່ຜ່ານມາເຮົາເສຍເງິນກັບແທັກຊີເປັນສ່ວນໃຫຍ່ເນາະ, ເສຍເງິນກັບແທັກຊີເປັນສ່ວນໃຫຍ່ ຍ້ອນວ່າໄປຄົນດຽວ ບໍ່ຮູ້ຈັກທາງ, ເພາະວ່າເສັ້ນທາງໃນປະເທດໄທຄ່ອນຂ້າງທີ່ຈະສັບສົນສຳລັບເຮົາ. ເຖິງເຮົາຈະຢູ່ໃນວຽງຈັນ ເປັນເມືອງໃຫຍ່ທີ່ສຸດຂອງລາວແລ້ວ, ແຕ່ວ່າມາທຽບໃສ່ກຸງເທບນີ້ ທຽບບໍ່ຕິດກັນ ແລ້ວກໍສັບສົນຫຼາຍເນາະ. ສະນັ້ນເຮົາຈະໄປທ່ຽວດ້ວຍງົບ 10,000 ບາດເນາະ, ເຊິ່ງວ່າຕອນນີ້ກໍເລືອກທີ່ຈະມາຂຶ້ນລົດໄຟ. ລົດໄຟກໍໄດ້ຂຶ້ນໂຕທີ່ຖືກທີ່ສຸດ ມີແຕ່ 200 ປາຍບາດເນາະ, ກໍຄືແບບນັ່ງຫຼັງຄົດຫຼັງແຂງພຸ້ນລະເນາະ, ເພາະວ່າເຮົາບໍ່ໄດ້ຈອງລ່ວງໜ້າ, ເຮົາບໍ່ມີບັນຊີໄທ ແລ້ວກໍບໍ່ມີເງິນທີ່ຈະໂອນມາຈອງ, ກໍເລີຍວ່າໄດ້ມາ walk in ເອົາ ແລ້ວກໍມາຊື້ເນາະ. ເຊິ່ງວ່າອັນນີ້ບໍ່ແມ່ນຂອງເຮົາເນາະ, ບໍ່ແມ່ນຂະບວນຂອງເຮົາ, ຂອງເຮົາຈະອອກຕອນປະມານ 2 ທຸ່ມ ຫຼືວ່າ 8 ໂມງເນາະ. ເຊິ່ງວ່າອັນນີ້ກໍຈະທ່ຽວເທົ່ານີ້ ຄືເຮົາວ່າແຫຼະ ອາດຈະບໍ່ຂຶ້ນແທັກຊີເລີຍ, ໄປເທື່ອນີ້ກໍຈະພະຍາຍາມໃຊ້ຂົນສົ່ງສາທາລະນະ. ເຮົາໄປຮອດກຸງເທບກໍຊິປະມານ 7 ໂມງກວ່າໆຕອນເຊົ້າເນາະ, 7 ໂມງກວ່າໆຕອນເຊົ້າ ແລ້ວເຮົາກໍຈະລົງໄປທີ່ຊົນບຸລີ ແລ້ວກໍມີວຽກໜ້ອຍໜຶ່ງ ແລ້ວກໍຈະລົງໄປທີ່ພັດທະຍາ. ກໍຄືຄວາມຝັນກໍຢາກໄປເລາະນີ້ແຫຼະ, ຢາກໄປທະເລເນາະ, ເພາະວ່າບ້ານເຮົາມັນບໍ່ມີ. ແລະຕອນນີ້ທ່າລົດໄຟເນາະ, ຕອນນີ້ກໍຍ່າງມາແຕ່ດ່ານໜອງຄາຍ ຍ່າງມານີ້ປະມານ 2 ກິໂລເນາະ, ຖືວ່າເມື່ອຍເຕີບ. ແລ້ວກໍມານັ່ງທ່າລົດໄຟໜ້ອຍໜຶ່ງເນາະ, ເຊິ່ງວ່າເຮົາຈະທ່ຽວແບບປະຢັດ. ທີ່ຜ່ານມານີ້ບອກເລີຍວ່າຄ່າໃຊ້ຈ່າຍສ່ວນໃຫຍ່ນີ້ຈະເສຍໄປກັບແທັກຊີ ແລ້ວກໍຄ່າທາງດ່ວນ, ແຕ່ໄປເທື່ອນີ້ກໍຄືໄປສອງຄົນ ເຮົາກັບຕາກ້ອງ ກໍຈະພະຍາຍາມໃຊ້ຂົນສົ່ງສາທາລະນະໃຫ້ມັນໄດ້ຫຼາຍທີ່ສຸດເນາະ, ແຕ່ວ່າກໍຊິມີສັບສົນໜ້ອຍໜຶ່ງເນາະ. ການເຂົ້າມາປະເທດໄທໃນຄັ້ງນີ້ກໍຖືວ່າໃນຮອບ 2-3 ປີເນາະ, ເພາະວ່າດົນລະບໍ່ໄດ້ເຂົ້າມາທ່ຽວປະເທດໄທ. ສາເຫດທີ່ເຂົ້າມາແນ່ນອນລະ ມັນກໍມີຫຼາຍຄົນຊວນ, ເຊິ່ງວ່າຄົນທີ່ຕິດຕາມ ຄົນທີ່ໄດ້ແຊັດໄດ້ລົມກັນກໍຈະຮູ້ ເຮົາເຈັບປ່ວຍຕະຫຼອດ, ກໍຄືເຮັດວຽກບໍ່ຄ່ອຍໄດ້ພັກ. ຊ່ວງທີ່ມັນໜັກໆ ກໍຄືຊ່ວງທີ່ຕິດຖ້ຳເນາະ, ຄົນຕິດຖ້ຳຢູ່ລ່ອງແຈ້ງ ທີ່ມີກູ້ໄພໄທທີ່ວ່າເຂົາເຈົ້າເຂົ້າໄປຊ່ວຍເຫຼືອ, ເຊິ່ງເຮົາກໍຕິດຕາມບໍ່ໄດ້ຫຼັບບໍ່ໄດ້ນອນທັງເວັນທັງຄືນ. ພໍເຂົາອອກຈາກຖ້ຳແລ້ວເນາະ ກໍປ່ວຍຕະຫຼອດ. ສາເຫດທີ່ບໍ່ຄ່ອຍໄດ້ລົງຄລິບ ແລ້ວກໍຄລິບມັນບໍ່ຄ່ອຍໄປຊ່ວງນີ້ກໍຄືເມື່ອຍເນາະ, ສ່ວນຫຼາຍກໍມີແຕ່ບໍ່ສະບາຍ ມີແຕ່ໄປໂຮງໝໍຫຼາຍກວ່າ. ຫຼາຍຄົນກໍເລີຍວ່າເຊີນຊວນວ່າ ເອີ ມາທ່ຽວປະເທດໄທຊະ ມາພັກຜ່ອນຢ່ອນໃຈ, ເພາະວ່າຢູ່ບ້ານ ຢູ່ແຕ່ໃນສະພາບແວດລ້ອມເດີມໆ ມັນກະມີແຕ່ເຈັບແຕ່ປ່ວຍ, ກໍເລີຍວ່າເຊີນຢາກໃຫ້ມາທ່ຽວປະເທດໄທເນາະ. ເຊິ່ງເຮົາກໍຄິດຢູ່ດົນເຕີບ, ຫຼັງຈາກນັ້ນກໍຕັດສິນໃຈ ແລ້ວກໍພັກຜ່ອນປະວຽກ, ເພາະວ່າກໍຊິບໍ່ຢາກໄປນີ້ກໍຍ້ອນວ່າວຽກນະມັນເຮັດຄົນດຽວ, ໝົດສະຕູດິໂອ ໝົດຂ່າວທຸກຢ່າງທີ່ເຮັດຄືເຮັດຄົນດຽວ, ບໍ່ມີຜູ້ໃດຊ່ວຍ. ສະນັ້ນກໍເລີຍວ່າບໍ່ຢາກປະຊ່ອງເນາະ, ເວລາມາຈັ່ງຊີ້ມັນກໍຈະບໍ່ໄດ້ນຳສະເໜີຂ່າວ, ແຕ່ເຮົາກໍຈະຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນແທນເນາະ, ເພາະວ່າມີຜູ້ໃຫຍ່ຫຼາຍຄົນເພິ່ນກໍສະໜັບສະໜູນຢາກໃຫ້ມາທ່ຽວ, ກໍເລີຍວ່າຕັດສິນໃຈມາເນາະ, ຕັດສິນໃຈມາ, ແຕ່ວ່າຍັງບໍ່ມີແຜນຕາຍໂຕ. ທ່ານໃດທີ່ວ່າຢູ່ໃນປະເທດໄທ ຮູ້ຈັກບ່ອນທ່ຽວດີໆ, ບ່ອນທີ່ແບບມັນຜ່ອນຄາຍດີໆ, ແບບຜ່ອນຄາຍສະໝອງ, ພວກນ້ຳຕົກ ຫຼືວ່າພວກຫຍັງຕາມນະ ທີ່ວ່າມັນເປັນທຳມະຊາດ, ມັກແບບນີ້ຫຼາຍກວ່າ. ເຊິ່ງວ່າລຳດັບທຳອິດກໍຄືຢາກໄປພັດທະຍາແຫຼະ, ຢາກໄປທະເລເນາະ, ຢາກໄປເບິ່ງທະເລ, ເພາະວ່າໄປສຸດແລ້ວນີ້ໄດ້ລົງໄປຖ່າຍຢູ່ປະມານ 5 ນາທີ ແລ້ວກະກັບເນາະ, ບໍ່ໄດ້ນະ, ມັນໄປຫຼາຍຄົນ ກໍເລີຍວ່າບໍ່ໄດ້ທ່ຽວແບບເປັນຕົວເອງປານໃດ. ໄປເທື່ອນີ້ກໍຈະໄປສອງຄົນ, ມີຕາກ້ອງ ແລ້ວກໍມີແຕ່ເຮົາ, ດ້ວຍງົບ 10,000 ບາດເນາະ, ກໍຄືເອົາງົບມາແຄ່ 10,000 ບາດ, ຄືທ່ຽວແບບປະຢັດທີ່ສຸດ. ກໍຄືວ່າແຫຼະ ລົດໄຟທີ່ຈະໄປນີ້ຂຶ້ນໂຕທີ່ຖືກທີ່ສຸດເນາະ, ກໍຄືໂຕ 200 ປາຍ, ເຊິ່ງວ່ານອນບໍ່ໄດ້ແນ່ນອນເນາະ, ນັ່ງກໍຍັງຍາກເນາະ, ເພາະວ່າເຮົາບໍ່ໄດ້ຈອງລ່ວງໜ້າ, ກໍເລີຍວ່າໄດ້ໂຕນີ້ໄປເນາະ. ທ່ານໃດທີ່ວ່າຮູ້ຈັກແຫຼ່ງທ່ອງທ່ຽວດີໆເນາະ, ຢາກແນະນຳ, ຄັນວ່າຢູ່ໃນພັດທະຍາກໍດີຄືກັນ ຫຼືວ່າຢູ່ໃກ້ພັດທະຍາກໍດີຄືກັນ. ຫຼັງຈາກນັ້ນກໍຈະກັບເຂົ້າມາກຸງເທບ, ແຕ່ວ່າບ່ອນທ່ອງທ່ຽວແທ້ໆນີ້ບໍ່ມີຕາຍໂຕ. ທ່ານໃດທີ່ວ່າຢາກແນະນຳກໍແນະນຳເຂົ້າມາໄດ້ເນາະ, ທ່ານໃດສະດວກຫັ້ນນະ. ອັນນີ້ກໍຄືຈະອັບເດດເລື້ອຍໆລະ, ເພາະວ່າຊ່ວງນີ້ເຮົາກໍຈະບໍ່ໄດ້ລົງຂ່າວເນາະ, ເຮົາກໍຈະນີ້ແຫຼະ ກໍຈະໄປທ່ຽວ ແລ້ວກໍຖ່າຍບັນຍາກາດຕ່າງໆຢູ່ໃນປະເທດໄທໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ, ກໍຄືເຂົ້າມາເອົາແຮງບັນດານໃຈເນາະ, ເຂົ້າມາກະຕຸ້ນເລື່ອງຂອງການຕື່ນໂຕໃນການເຮັດວຽກ ເພື່ອທີ່ຈະປັບປຸງເລື່ອງຂອງການເຮັດວຽກຂອງຕົວເອງໃຫ້ມັນດີຂຶ້ນ ເພື່ອໃຫ້ທ່ານຜູ້ຊົມໄດ້ຮັບຂ່າວສານດີໆເນາະ. ແຕ່ວ່າຊ່ວງນີ້ກໍຂໍພັກຜ່ອນກ່ອນ ເພາະວ່າເຮົາເຮັດວຽກໜັກຕິດຕໍ່ກັນຫຼາຍປີ, ເປີດຊ່ອງມາຕັ້ງແຕ່ປີ 2021 ດຽວນີ້ 2026 ເຮົາຍັງບໍ່ໄດ້ມີມື້ພັກ. ເພາະວ່າເຮັດຄົນດຽວເນາະ ຢູ່ເບື້ອງຫຼັງເຮັດຜູ້ດຽວທຸກຢ່າງ. ສະນັ້ນນີ້ ຖ້າວ່າຊ່ວງນີ້ບໍ່ໄດ້ລົງຂ່າວ ກໍຂໍໂທດຂໍອະໄພສຳລັບທ່ານໃດທີ່ວ່າຕ້ອງການຕິດຕາມຂ່າວເນາະ. ກໍຄືຈະອັບເດດເນາະ ຖ້າວ່າເຮົາໄປຮອດບ່ອນທ່ອງທ່ຽວ ເຮົາຈະອັບເດດອີກເທື່ອໜຶ່ງ. ມື້ນີ້ຂໍພັກເທົ່ານີ້ກ່ອນເນາະ ຂໍຂອບໃຈ. ທ່ານໃດທີ່ກຳລັງມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ຕອນນີ້ກຳລັງດີ, ແຕ່ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີສາກ່ອນ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບສະໜອງຂໍ້ມູນການທ່ອງທ່ຽວຟຣີ. ຂໍ້ມູນທີ່ທ່ານຈະໄດ້ກໍຈະມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ ກໍຄືລົງທະບຽນດ້ວຍເບີໂທລະສັບຂອງທ່ານ ເຊິ່ງລົງໄດ້ທຸກປະເທດທົ່ວໂລກ, ລົງທະບຽນດ້ວຍອີເມວ ແລະກໍລົງທະບຽນດ້ວຍເຟສບຸກຂອງທ່ານ. ສະໝັກງ່າຍໆ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikula.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າໄປເບິ່ງຢູ່ໃນຄອມເມັນຂອງເຮົາໄດ້ເລີຍ. ສຳຜັດການເດີນທາງແບບໃໝ່ໄປກັບ mikula.com.